ພີ່ນ້ອງ ກັບມາພົບມາເຈີກັນໃນກັນຊ່ວງແລງໆ ຕາເວັນແດງຕົກແລ້ວພີ່ນ້ອງເນາະ. ກະເຂົ້າມາຫາທາງນ້ອງໆເພິ່ນນີ້ແຫຼະ ມາຖາມໄຖ່ເບິ່ງອາການ ຫຼັງຈາກພາລົງໄປໂຮງໝໍເນາະ ຢູ່ຈຸດສຸມພຸ້ນແຫຼະພີ່ນ້ອງເນາະ. ສຽງຈຽວເຈົ້າ ຈຽວເຈົ້າ ສະບາຍດີ ສະບາຍດີ. ພາກັນລ້າງເຫັດ ເປັນຈັ່ງໃດ ຄືລຸກມານັ່ງແລ້ວບັດນີ້ ອາການເຊົາແລ້ວບໍ່ ຫຼືຍັງ ໄຄແນ່ແລ້ວ? ໄຄແນ່ ໄຄແນ່ແລ້ວ. ນ້ອງກັນຍາເດ ເປັນຈັ່ງໃດລູກ ເຈັບທ້ອງນະ? ໄຄແນ່ ໄຄແນ່ຄືກັນ. ໂດຍ ມີແຕ່ຜູ້ໄຄແນ່ເນາະ ຍິ້ມອອກແລ້ວ. ກິນຢາແລ້ວ ກິນຢາແລ້ວ. ໂດຍ ອໍ ຫາຍເລີຍ ຫາຍເລີຍ. ໂດຍ ໂທ້ ກິນເທື່ອດຽວຫາຍເລີຍ. ໂດຍ ແລ້ວ ບໍ່ເຈັບແລ້ວ. ດີແລ້ວ ຫາຍ ກິນເທື່ອດຽວຫາຍ. ສະບາຍດີ ສະບາຍດີ. ໂທ້ ສະບາຍດີນ້ອງປຸ້ຍ. ສະບາຍດີ. ເປັນຈັ່ງໃດ ເຈັບທ້ອງນະ? ຫຶ? ທຳມະດາ ທຳມະດາແລ້ວບໍ່? ໂດຍ. ຫວ່າງເວັນນີ້ບໍ່ໄດ້ທຳມະດາເນາະ. ໂດຍ. ມັນຖີບທ້ອງຕຸບຕັບຕຸບຕັບຢູ່ເບິ່ງນີ້ ຄືຊິເຈັບແຮງຈົນໄຫ້ລາວກໍໄດ້. ກິນແລ້ວບໍ່ຢາ? ກິນແລ້ວ. ກິນຢາແລ້ວເນາະ ຖືວ່າໄຄແນ່ແລ້ວພີ່ນ້ອງເນາະ. ຊິແກງເອົາບໍ່? ຊິແກງເອົາລາວວ່າພີ່ນ້ອງເນາະ. ໜຶ້ງເຂົ້າແລ້ວມື້ນີ້ ບໍ່ໄດ້ໜຶ້ງເຂົ້າບໍ່? ເຂົ້າເຢັນບໍ່? ຄືວ່າຄົນກໍມີແຕ່ກິນເຂົ້າບໍ່ແຊບ ເປັນໄຂ້ພີ່ນ້ອງເອີຍ. ເປັນໄຂ້ແລ້ວ ເປັນໄຂ້ເບິດສູ່ຄົນເລີຍເນາະ. ໂອ້ ຍັງຫຼາຍຢູ່ເຂົ້າ ຍັງຫຼາຍຢູ່ ຍັງຫຼາຍຢູ່. ເບິດໃນເຮືອນເຈົ້າມີຜູ້ດຽວຫັ້ນບໍ່ເປັນ? ຄິດວ່າຄົນອື່ນກໍເປັນນຳ ເປັນຜູ້ດຽວ. ມີແຕ່ນ້ອງລິນດາແຫຼະເນາະ. ໂດຍ ເພິ່ນແບບວ່າຮ່າງກາຍເພິ່ນແຂງແຮງນະ ນ້ອງລິນດານີ້ ຖືວ່າເອົາບໍ່ຢູ່ລະໄຂ້ເນາະ. ກິນເຈາະ ຄັນເປັນໄຂ້ນີ້ກໍຍາກຄືກັນນະ. ເປັນແຮງເລີຍເນາະ ເປັນ ກິນຢາບໍ່ໄດ້ ຢາບໍ່ໄດ້ເຈົ້າຫະ. ໂດຍ. ສັກໄດ້ຊະ ມີແຕ່ສັກເອົາຢ່າງດຽວ. ໂຫ ແຮງດີແລ້ວສັກ ກິນບໍ່ໄດ້ໄປສັກເອົາ. ໄປດີ ເທົ່າໃດ ເອົາ ສັກມັນຫາຍໄວເດ້ສັກ. ກໍບໍ່ສັກນີ້ໄດ້ເລີຍນີ້ ຕະລຸກສະແລງເດ້. ສັກຫາຍໄວໄດ໋ ມື້ໜ້າລະສັກເນາະ. ບໍ່ ເວົ້າອີ່ຫຼີ ເຈົ້າສັກຢາໄດ້ບໍ່? ເຈົ້າສັກໄດ້ບໍ່? ໄດ້. ໂອ້ ເກັ່ງເລີຍຊະ. ເລີຍເກັ່ງ ບໍ່ໄດ້ເຈັບເນາະ. ສັກມວຍກັບໜຶ່ງໄປ ນັ້ນແຫຼະ ບໍ່ໄດ້ເຈັບ ອາແກຢາດີກະເພາະແຮງຕີ. ອັນແຄ່ເຮົາປະກິນມຶງອັນຕີຢູ່ແລ້ວບຸຍ ທຳມະດາ ທຳມະດາ. ໂດຍ. ສັກຢາເຈັບທ້ອງແຮງບໍ່ເຈັບ ຂ້ອຍວ່າ ສັກຢາປົວບາດພຸ້ນ ຈຸຊິຕາຍ. ຢ່າໄປຄຶງມັນ ຄຶງໃຫ້ມັນເຈັບໄດ້ ຄຶງແບບເຮົາຄຶງຫັ້ນເດ້ ຊີ້ນເອັນມັນຕຶງ ຊີ້ນເອັນມັນຕຶງ ເຮົາໄປຄຶງນີ້ກໍເຕັກປ່ອຍໄປໂລດ ປະມັນ. ສັກແລ້ວເທື່ອໜຶ່ງຈົນເມື່ອຍ. ຫາ ເຫັນບໍ່ ໄປຄຶງມັນ ເຈົ້າໄປຄຶງ ມັນເຈັບ ມັນເຈັບກໍເລີຍຄຶງ. ເຫັນແລ້ວບໍ່ ຄຶງນີ້ເຈັບ ເພາະວ່າຂ້ອຍເຄີຍຄຶງມາແລ້ວເທື່ອໜຶ່ງ ຂ້ອຍກໍຕະກີ້ກໍບໍ່ເຄີຍສັກຄືກັນແຫຼະ ເຂົາວ່າຢ່າຄຶງ ຄຶງແລ້ວມັນເຈັບ ຊີ້ນມັນຕຶງເດ້ ເອັນມັນຕຶງ ເຮົາປ່ອຍມັນແລ້ວກະບໍ່ເຈັບ. ນ້ອງລິນດາໄດ້ສັກຄັ້ງແລກບໍ່ໄດ້ຄຶງບໍ່? ເຈົ້າແບບເຈົ້າຄຶງ ບໍ່ເຄີຍຄຶງ ຈົນໄດ້ ເທື່ອໜຶ່ງທີ່ວ່າສັກຢາຈົນເຈັບ ເພາະວ່າຢາ ນອນສາມຄົນເນາະ ມື້ແລງເນາະ. ຊື້ລະລາກິນບໍ່ໄດ້ ຊື້ລະລາບໍ່ໄດ້ກິນ. ໂດຍ. ມັນຂົມບໍ່? ກິນ ມັນກິນຈັ່ງໃດມັນກໍອອກຄືເກົ່າ ມັນກິນບໍ່ໄດ້ ກິນບໍ່ໄດ້. ໂດຍ. ຄັນເຈົ້າເປັນໄຂ້ແລ້ວສັກເອົາເນາະ ບາດນີ້ເນາະ. ໂອເຄ ດຽວຊິພາໄປສັກ ຄັນເປັນໄຂ້. ຈອກຫ້າມກິນນຳກັນເດີ ຈອກເດີ ຜູ້ໃດເປັນໄອນະກິນຄົນລະອັນເດີ ຈື່ເດີ ຂອງໃຜຂອງລາວ. ຕິດໄຂ້ໄດ໋ ຜູ້ໃດກິນຈອກນ້ຳນຳກັນນີ້ ຕິດໄຂ້ຄືກັນ. ຊັ້ນກໍກິນໃສ່ກະຕຸກນ້ຳກໍໄດ້ ກິນໃສ່ກະຕຸກນ້ຳ ຜູ້ໃດເປັນໄຂ້ ຫຼືວ່ານ້ອງລິນດາຊິໃສ່ກະຕຸກກໍແລ້ວແຕ່ເຈົ້າ. ໂດຍ. ນ້ອງນາງນ້ອຍຄືກັນ ຕຸກໃຜຕຸກລາວເລີຍ ກິນໃສ່ນ້ຳຕຸກນ້ອຍໆ ຫາຍໄວ. ເຈາະເດີ ງວຍເດີ. ເຈາະຫຍັງ? ຮະ? ເຈາະຫຍັງ? ຄືວ່າເຈາະກິນ. ເຈາະດູເລີຍ ໂອ້ຍ ເຈາະ. ຫັ້ນ ແມ່ນຫຍັງບາດນີ້? ໂອ້ຍ ນັ້ນນະໄກ່ນະ. ວ່າໄປເລີຍ. ປາສົມຜັກຕິວມາໃສ່. ເຈາະເດີ ຫຍັງບິນເກີ. ທາງນ້ອງໆເພິ່ນແກງເຫັດພີ່ນ້ອງ. ໄປ ອ້າຍນ້ອຍດັງ ໄປເອົາຜັກຕິ້ວ ໃຜ ແມ່ນຫຍັງເກາະ ດັງໄຟຊະບໍ່? ບໍ່ມີຫຍັງ. ໄປເອົາຜັກຕິ້ວມາໃສ່ເດີ. ຊິເຮັດກິນເອງ ເພິ່ນຊິລອງຝີມືເຮັດເອງ. ໂອ້ ກະບໍ່ຫ້າມດອກ. ໃຜຊິລອງມື? ຕາດາວຊິລະເອີຍ ຕາດາວຊິປະນານເດີ. ສະດາວຈະໄປອີກ ຕາດາວ ສະດາວເຈີ ສະດາວເຈີ ມີນັ່ງອັນປະຊົ່ວອູ່ໄອ້ໜໍ. ນ້ອງລິນດາ ເຈົ້າໄປເອົາຜັກຕິ້ວໄປ ມາໃສ່ແກງໄປ. ຢູ່ໃສຜັກຕິ້ວ? ຢູ່ນີ້ບໍ່ອຶດດອກຜັກຕິ້ວ ແຖວນ້ຳປານັ້ນມັນ. ຜັກຕິ້ວເຈີໜ້ອຍ ຜັກຕິ້ວບໍ່ຮູ້ ບໍ່ຮູ້ ບໍ່ຮູ້ຜັກຕິ້ວ. ອັນແລ້ວ ພາສາລາວເທິງກໍຮູ້ ຄັນເຈົ້າເວົ້າພາສາລາວເທິງກໍຮູ້. ອັນນີ້ຄັນເຈົ້າເວົ້າພາສານີ້ ຂ້ອຍບໍ່ຮູ້ແຫຼະ ຈັກຊິຫຍັງອີຫຍັງ. ເອົາ ກົກເປັນໜາມຫັ້ນເດ້ ເຂົາເຮັດຖ່ານນັ້ນນະ ກົກຕິ້ວແລ້ວນະ. ເອົາໃບສົ້ມໆ ໃບແດງໆ ນີ້ກົກ ໃບແກ່ ໃບແກ່ສີຂຽວ. ຮູ້ແລ້ວ ຈະເປັນຢາງຫັ້ນເດ້ ກະຊິເລຍກະ. ໂອ້ ພາສາບ້ານເຈົ້າກະຊິເລຍ ກະດິງກະໂດຍ. ແຕ່ກ່ອນກະດິງກະໂດຍ ຫັ້ນກະດິງກະໂດຍແລ້ວກະຊິເລຍກະໂລດ. ອ້າວ ລິຍິງ ລິຍິງກະ ໂອ້ຍ ເຂົາບໍ່ໃສ່ເພິ່ນວ່າ. ບໍ່ໃສ່ບໍ່? ບໍ່ໃສ່. ຊິໃສ່ຫຍັງຊະ? ຊິໃສ່ສົ້ມ ໃສ່ສົ້ມເພິ່ນວ່າ ໝາກຂາມ. ໂດຍ. ໂອ້ຍ ໝາກຂາມເຈັບທ້ອງ. ລະຍິງເພິ່ນບໍ່ໃສ່ລະຍິງ. ຟັງອ້າຍຊິເວົ້າ ໝາກຂາມນະເຈັບທ້ອງ ບໍ່ໃສ່ກະຢ່າ ເຈັບທ້ອງໄດ້ໃສ່. ບໍ່ຕ້ອງໃສ່ເດີ ສົ້ມ. ເຫັນບໍ່ ເຈົ້າເຈັບທ້ອງເມື່ອຄືນນີ້ ເຈົ້າໃສ່ໝາກຂາມ ກິນໝາກຂາມ ແພ້ທ້ອງໝາກຂາມນະ. ໃສ່ສົ້ມຜັກຕິ້ວຈັ່ງບໍ່ເຈັບທ້ອງ. ໂອ້ ອັນນີ້ກະ ມື້ວານນີ້ກະເຈັບໃນທ້ອງຄືກັນ. ນັ້ນ ເຫັນແລ້ວບໍ່ ໝາກຂາມ ເຊື່ອ ເພາະວ່າຂ້ອຍກະເຄີຍຕົ້ມ ຢູ່ຊື່ໆນີ້ແຫຼະ ເຈັບໃນທ້ອງ ຕອນເຈົ້າມານັ້ນເດ້. ຕອນເຈົ້າມາຖ່າຍ. ໄປໆ ໄປຜັກຕິ້ວໄປ ເຈົ້າຊິເຈັບທ້ອງໄປ. ມາເບິ່ງຜັກຕິ້ວພີ່ນ້ອງເອີຍເນາະ ຈັກ ໂອ້ ເຈົ້າ ໃບມັນນັ້ນແກ່ເບິດແລ້ວບໍ່ຈັກ ໃບແກ່ເບິດແລ້ວນ້ອງລິນດາເອີຍ. ເບິ່ງໆ ມາຫາທາງແຖວພີ້ ມີບ່ອນໃດໃບອ່ອນ ໄປຫາເບິ່ງດູ. ໃບມັນແກ່ເບິດແລ້ວພີ່ນ້ອງ. ວ້າ ແຕ່ປ່າຕິ້ວແຖວນີ້ຫຼາຍຢູ່ເດ້ນີ້ ແມ່ນເບິດແລ້ວໃບຜັກຕິ້ວນີ້. ໄປຫາເອົາຢູ່ໃສນະ? ໄປໄກແທ້ນະ. ໄກແທ້ ໄກແລ້ວບໍ່ເຫັນ. ໃບສົ້ມພໍດີກໍໄດ້ນະ ຄັນມັນມີ. ມັນແກ່ເບິດແລ້ວນີ້ ບໍ່ມີໃບອ່ອນເລີຍ ເພາະວ່າວິດຍາມແລ້ວເດ້ນີ້. ແມ່ນບໍ່ໄດ້ກົກຕິ້ວຄັບ ມັນໃບແກ່. ໄປກັບ ຢ່າໃສ່ຫຼາຍເດີ ໝາກຂາມເດີ. ໃສ່ໜ້ອຍໆເອົາ ໃສ່ຫຼາຍແລ້ວບໍ່ໄດ້ ເຈັບທ້ອງໄດ໋ໝາກຂາມນີ້. ໂອ້ຍ ແກ່ເບິດແລ້ວພີ່ນ້ອງ ໃບຜັກຕິ້ວ. ບໍ່ແມ່ນຍາມຝົນເນາະ ຍາມມັນແລ້ງແລ້ວບາດນີ້. ໃບນ້ຳມູງກໍບໍ່ມີ ມີກົກສົ້ມພໍດີໄຄຢູ່ ເອົາໃບສົ້ມພໍດີມາປູກໄວ້. ໃບຕ້າວບໍ່ນະ ກົກຕິ້ວຫຼືກົກຕ້າວນະ ເບິ່ງໆ ຄືແດງວ່າ. ຄືຜັກຕິ້ວນີ້ ຜັກຕ້າວນີ້. ໂອ້ຍ ໃບຜັກຕ້າວພີ່ນ້ອງເອີຍ ບໍ່ແມ່ນໃບຜັກຕິ້ວ. ໄປກັບພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເນາະ ເຂົ້າມາຫານ້ອງເພິ່ນ ອາການນ້ອງປຸ້ຍໄຄແນ່ຂຶ້ນ. ກະທາງນ້ອງກັນຍາ ນ້ອງນາງນ້ອຍ ໄຂ້ກະໄຄແນ່ແລ້ວເພິ່ນວ່າເນາະ. ໂອ້ຍ ເອົາ ຕົວນີ້ ຕົວນີ້ລະເປີດ ຕົວນີ້ລະເປີດເດີ ຕົວນີ້ລະປິດນີ້ ເປີດຕົວນີ້ເດີ ຊິປິດໃຫ້ເບິ່ງເດີ. ແມບ ຫັ້ນເດ້ ເປີດບັດແວບ ຫັ້ນເດ້. ເອົາ ປິດເປີດດູເຈົ້າບັດນີ້. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນລູກຕົວນັ້ນ. ໂອ້ຍ ເດ້ ລືມ ລືມ. ປິດ ປິດ ເດ້ ເປີດບັດນີ້. ໂອເຄ ເອົາໄວ້ ຈື່ແລ້ວວ່າ. ໂອເຄ ໄປດັງໄຟບັດນີ້. ອໍ ຕົກສະໜັ່ນສະໜວນດຸນໆ ແລ່ນໄວ້ແລ້ວໄກເຮືອນ. ຍາດກັນໄປເອົາຟືນ ຍາດກັນໄປເອົາຟືນ. ຕອນນີ້ກໍ ຕອນກາງຄືນນີ້ໃສ່ບໍ່ມີໄຟຟ້າ ຕອນນີ້ຍາດເດ້ ຍາດກັນໄປເອົາ. ເຈົ້າ ນີ້ ພໍດີດັງໄຟແນ່ນອນ. ດັງໄຟຢູ່ແລ້ວ ດັງໄຟຢູ່ແລ້ວອະ. ຄ່ອຍໆ ຄ່ອຍ ໆ ແດງ. ໂອ້ຍ ເປັນຫຍັງເກາະ? ກະໄຟ ກະໄຟ. ໃນໃສກະໄຟ? ໜ້ອຍໜຶ່ງ ມື້ນີ້ຢູ່ຊິໄປເຈາະມາ. ກວ່າຍັງໄປເຮັດອັນນີ້ດັງບໍ່ ນີ້ມັນດັງ ກໍອັນນັ້ນກິນເບິ່ງ ບໍ່ ນີ້ຕົວລະຫວ່າງ. ໂອ້ ລະວັງ ລະວັງ. ເອົາຄົກຫາຂຶ້ນໄປຕັ້ງຢູ່ເທິງພຸ້ນ. ນາງນ້ອຍ ນາງນ້ອຍ ແປ້ນກໍເປັນຮູບປຶ້ງ ແກຢ່າໄປເພື່ອເດີ ກອງເປີເດີ ອັນນັ້ນ ອັນນັ້ນ ກໍປຽບຕົວ ກໍປຽບຕົວ ຍັງຣັງ ຢ່າຣັງກໍຈະໄປ ຕີຕົວ ຕະວັນໄປປັງຄົວ ແມ່ນ ເດີ ໂຕຜູ້ທາງລຸ່ມໄປກິ້ງລົດ ຈະມັນຕີລໍ້ໃຫຍ່ແທ້ນະ ຢຽບບໍ່ໄດ້ ຢຽບ ຢຽບເຈົ້ານີ້ ຕີລົດບັກໃຫຍ່ນະ ຄົນນ້ອຍໆນະ. ບາດນີ້ທາງນ້ອງນຳມາດັງໄຟແລ້ວ. ຮຽນໃຫ້ແບບໃດ ປະເຈິງພາສາ ປະເຈິງອາລາ ໂອ້ຍ ອາລາ ປະເຈິງເລີຍ ລວຍ ລວຍແກ້ວ ດຽວຈາກມາ ເລື່ອງເດີ ໂອ້ ເສັດ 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 ຕົກແລ້ວ ຕົກສອດຕາລາງຮຽບຮ້ອຍເດ້. ຕະໂກນອາບອນບໍ່ ບໍ່ໄດ້ຄັບ ຕະບັນຕະລາມ ຈະຕະໂກນ ອຸ້ຍ ຈະເລີຍ ຈະຕະໂກນ ຕະຍຶງ ສາກບໍ່ນີ້? ໂດຍ ແມ່ນແລ້ວ. ຕະສະມາຍາວແທ້ ໂດຍ ສາກສອງອັນເລີຍເນາະ. ໂດຍ ສາກໄມ້ໄຜ່ກັບສາກໄມ້ ເອົາເລີຍ ຍວນ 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 ຍວນ. ນ້ຳສ້າງເຈົ້າໃສແລ້ວ? ໄປເອົານ້ຳສ້າງບໍ່ມາກິນ? ນ້ຳສ້າງເຈົ້າເອງບໍ່? ໂອເຄ ໃສແລ້ວ ໃສແລ້ວ. ຄ້າງຂຶ້ນເລີຍ ຄ້າງຂຶ້ນເລີຍ. ດອກຈົນເຄິ່ງອັນນີ້ ຕິດຄັກແລ້ວບໍ່ໄຟນະ? ບາດນີ້ຂັ້ນຕອນໃສ່ໝາກພິກ. ໂດຍ. ໃສ່ບັກຂາມເດ້ ເອົາໝາກຂາມມາໃສ່ໄປ ໃສ່ບໍ່ຫຼາຍເດີ ເອົາໝາກໜຶ່ງເດີ. ຮະ ບໍ່ມີໝາກຂາມ ເອົາໝາກໜຶ່ງ ບໍ່ໃສ່ຫຼາຍ ບໍ່ໃສ່ຫຼາຍ ເອົາໝາກໜຶ່ງ ສົ້ມ. ເອົາລະ ອາເກີຍໃຫ້ ບໍ່ປ່ຽນໃຫ້ປະໂຫຍກນະ ມັນກໍເຕະປະໂຫຍກນະ. ບໍ່ໃສ່ ບໍ່ໃສ່ບໍ່ຫຼາຍ ສົ້ມ. Happy birthday to you. ໄປ. ລກແລ້ວ. ໂອເຄ ພໍ ເອົາບ່ວງຕັກໃສ່. ເປັນຫຍັງ? ເລັບຈີກ. ເລັບມີແຕ່ຂີ້ດິນ. ມີຕາເລັບມີຢູ່ບໍ່? ບໍ່ມີບໍ່ ມີຕາເລັບ. ໂອເຄ ມື້ໜ້າໄປເອົາໄປໃສ່ລູກ ເອົາບ່ວງຂູດອອກ. ໃສ່ບ່ວງ ເອົາບ່ວງ ເອົາບ່ວງ. ອ່ະ ໄປເລີຍ ໄປເລີຍ ທຸກຄົນ. ເຈາະເຕຍບອຍໄປເດີ ເຈາະເຕຍບອຍ ຄົບເລີຍ ຈາກໄປ. ເຮີ້ຍ ຈາກຊິກິນໃຫ້ເດີ ເດີ ກໍສີເຫຼືອງ ກໍສີເນາະ ສີເຫຼືອງ ທີ່ລະເຍບອນນີ້ຄືສີເຫຼືອງຢູ່. Happy birthday to you ຈັກນາງນ້ອຍ ຈັກແກ້ວ. ໂອ້ ໂອເຄ ຈອກຄົນລະໜ່ວຍເລີຍບາດນີ້ເນາະ ລຽນກັນເລີຍ. ອັນນີ້ຂາຈອກລິນດາຕ້ອງຢູ່ສູງ ອັນນີ້ເຈົ້ານ້ອງກັນຍາ ອັນນີ້ນ້ອງນາງນ້ອຍ. ໂອເຄ ໃສ່ ເອົາເກືອແປ້ງນົວຍື່ນໃຫ້ລາວ ຍື່ນໃຫ້ນາງນ້ອຍນີ້ ເກືອແປ້ງນົວ. ນາງນ້ອຍ ນາງນ້ອຍ. ປາແດກບໍ່ມີບໍ່? ບໍ່ມີປາແດກ ບໍ່ເປັນຫຍັງ ບໍ່ໃສ່ກໍຢ່າ. ມັນມອງບໍ່ເຫັນ. ເອີ ມອງບໍ່ເຫັນ ເບິ່ງ ເບິ່ງ ໂອເຄ ເອົາ ມອງບໍ່ເຫັນເພິ່ນວ່າ ແນວລະ. ເກືອ ປຸງແລ້ວກໍອັດເດີ ພາເດີ ເອົາພາໝໍ້ອັດ. ຢ່າເພິ່ງໃສ່ຫຼາຍເດີເກືອເດີ ບາດຊິ ບາດຊິກິນຈັ່ງຊີມໃໝ່ເດີ ໃສ່ພໍສ່ຳໃດສ່ຳໜຶ່ງ. ໂອເຄ ອ່ານໂດຍລະ ເຈາະເບຍເດີ ກໍໃສ່ເຕັງນະນ້ອງ. ໂອເຄ ໂອເຄ. ໂອ້ ສ່ຳນີ້ແຫຼະ ກະຕັງ ແຕ່ເຂົາວ່າ ອ່ະ ກະຕັງ ໄປໃສ່ເອງ. ຢ່າໃສ່ເລີຍເດີ ແປ້ງນົວເດີ ໃສ່ ໂອ້ ເອົາລົງເລີຍ ເອົາລົງເບິດຫັ້ນ ລົງມາຫັ້ນໂລດ. ເອີ ພໍສ່ຳນະ ລົງເລີຍ. ຫວານແນ່ນອນ. ບາດຊິກິນຈັ່ງໃສ່ໃໝ່ເກືອ ຢ່າ ຊີມເບິ່ງ ເອີ ຊີມເບິ່ງ ບາດແລ້ວມັນຈາງໜ້ອຍໜຶ່ງກໍໃສ່ ເພາະວ່າຢ້ານນ້ຳມັນແຫ້ງ. ອັດແມ່ ໃນໃສ່ພາໝໍ້ນະ ອັດເລີຍ. ເອົາພາໝໍ້ອັດແດ່ ໃຫ້ມັນພົດໄວໆ. ທີ່ສະເພິ່ນເວົ້າກັນ ໃສ່ພາໝໍ້ ໃສ່ພາໝໍ້. ມີບໍ່ພາມັນນະນ້ອງ? ບໍ່ມີພາ. ເອີ ຢ່າມັນຊະ. ເອີ ພໍເດີ ເກືອເດີ ບາດນີ້ພໍ. ເອົາ ພີ່ນ້ອງເນາະ ທັງເດັກໆເຮັດກິນ ມື້ນີ້ຂະມຸກຂະມຸມຢູ່ ແກງເຫັດ. ໄປຕະເບິ່ນພາອັດເນາະ ຕະເບິ່ນພາອັດ. ເອີຍ ໝຸນນະ ສະບາຍໆ ແລະ ເມຍຕາ ເບິ່ງໄປເບິ່ງມາກໍເປັນຕາຫົວເປັນໄງ. ອ້າວ ຕົກຈອກເລີຍເຫັນບໍ່? ຕົກຈອກແລ້ວ. ຈອກຊີກ້ອຍເບິ່ງໃຫຍ່ ໄປດຳຈອກດິນດາ ອານາປາ ຈອກຂ້ອຍ ນາງນ້ອຍ ອັນນີ້ຜູ້ເຕ້ຍ ນີ້ຂ້ອຍສູງ ແກ້ວ ຄືຍັງໄຫວ ແກ້ວ ໄປທາງນີ້ກໍ ອ້າວ ພີ່ນ້ອງເອີຍ ບາດນີ້ເປັນແນວໃດ? ຮະ? ຫົກແລ້ວ ເຫ່ຍຖິ້ມເບິດຊ້ຳ. ອ້າວ ບາດນີ້ຊິກິນແນວໃດບາດນີ້? ເພິ່ນບໍ່ໄດ້ບອກໃຫ້ຂະນ້ອຍໄປ ໃຜປົງ ໃຜປົງ ຮະ? ນ້ອຍນີ້ນະ ນ້ອງນ້ອຍ ນ້ອງນ້ອຍ ຈະເອົາຫຍັງປົງລູກ? ປົງເອົາບ່ວງປົງ. ໂອ້ ບໍ່ເອົາບ່ວງແມ່ລູກ ເອົາໃບໄມ້ ເອົາໃບໄມ້ ເທື່ອໜ້າເອົາໃບໄມ້ເດີ. ຫື? ຊິພາກັນກິນເຂົ້າກັບຫຍັງບາດນີ້ ຮະ? ບໍ່ຈັກລະ ຊິກິນອີ່ສັງບໍ່ຮູ້. ຂອງກິນເວັນ ຄືເກົ່າ ຂອງກິນມື້ເວັນນີ້ເບິດລະ. ໂດຍ ເພິ່ນກິນມື້ກີ້ນີ້. ປາກະປ໋ອງຍັງບໍ່? ປາກະປ໋ອງ ຍັງ. ເອີ ກິນປາກະປ໋ອງຖ້າ ກິນເຂົ້າແລ້ວກິນຢາໄປ. ນີ້ກິນອັນນີ້ ຕຳບັກຫຸ່ງ. ໃຊ່ໝາກຫຸ່ງ ບໍ່ມີໝາກຫຸ່ງໄປກ່ອນ. ມື້ອື່ນພຸ້ນລະ ມື້ເວັນ. ຢູ່ໃສ ຢູ່ໃສກະປ໋ອງປາ? ເອົາກະປ໋ອງປາມາຈ້ຳກິນໄປ ກິນແລ້ວກິນຢາໄປ. ເອົາແລ້ວ ມີຫຍັງນີ້ ປີ້ງກົບ. ປີ້ງກົບ ມື້ນັ້ນຫັ້ນເດ້. ປາດໂທ້ ກຸຍແລ້ວ ຈົນດຳເບິດເລີຍເນາະ. ລະເລງໃນດັງຈາບັນເລີຍປະ. ກິນບໍ່ໄດ້ ດຳ ກິນບໍ່ໄດ້ແລ້ວ. ຂອງຝາກໝົດ ບໍ່ຕ້ອງກິນຫຍັງທັງນັ້ນ. ອອດເຂົ້າເດ້ມື້ນີ້. ໂອ້ຍ ມື້ນະ ມາໃສ່ບໍ່? ຄັກ ຈັ່ງໃດ ໃຫ້ເອົາຈີນ ບໍ່ໄດ້ບອກໃຫ້ໄປປົງ ປົງເອງຈົນຫົກເລີຍ ບໍ່ໄດ້ກິນຊ້ຳ. ອຸດສ່າເພິ່ນໄປເກັບກິນດົນ ຈົນໂດນ ປະລາບໍ່ເຮັດແລ້ວ ປະປະໄຕປາກໄວ້ດັງປາກຢູ່. ເນາະພີ່ນ້ອງ ໃນລະຫວ່າງທາງນ້ອງໆເພິ່ນໄດ້ເຮັດແກງເຫັດເຮຍພີ່ນ້ອງເນາະ ກໍບໍ່ມີຫຍັງກິນພີ່ນ້ອງເອີຍ ກໍຊື້ນີ້ແຫຼະ ຈ້ຳເອັນ ປີ້ງອົ່ວ ກໍປີ້ງຊີ້ນແຫ້ງງົວພີ່ນ້ອງເນາະ ມາໃຫ້ທາງນ້ອງໆເພິ່ນກິນເຂົ້າແລງວ່າຊັ້ນຊະ ເພາະວ່າປາກະປ໋ອງ ໝີ່ເບິດແລ້ວຮຽບຮ້ອຍເນາະ ໂດຍ ໄຂ່ກໍເບິດແລ້ວ ມາ ມາແຕ່ງພາເຂົ້າກິນເລີຍ ກິນເລີຍ ຖືໄວ້ ຖືໄວ້ ກິນແລ້ວນະ ຢາອັນທີ່ວ່າກີ້ນີ້ຫະ ສອງຜາແມ່ນບໍ່? ກິນແລ້ວ ໂອເຄ ມາບາດນີ້ພໍດີກິນເຂົ້າເລີຍ ມາ ມາ ປົງລົງລູກ ເອົາ ເອົາອັນນັ້ນມາ ເອົາຖ້ວຍມາໃສ່ໄວ້ ກິນເຂົ້ານຳກັນໄວໆໆ ຢາຊື່ໄວ້ ຢາ ແມ່ນຫຍັງ ຕົກລົງປອກລົງກິນ ເອົາເຂົ້າມາ ເຂົ້າມາລູກ ເຂົ້າມາກິນນຳກັນໄວໆ ປີ້ງຊີ້ນແຫ້ງ ມັນບໍ່ມີຕົ້ມບໍ່ມີແກງພີ່ນ້ອງ ຢູ່ໃນຈຸດສຸມເນາະ ກໍວ່າຢາກໃຫ້ທາງນ້ອງໆເພິ່ນກິນຕົ້ມກິນແກງນຳ ເຂົາໃຫ້ມີແຮງ ແຕ່ວ່າມີແຕ່ແນວແຫ້ງ ເພາະວ່າເພື່ອເພິ່ນຊິໄດ້ຂາຍກໍບໍ່ແມ່ນງ່າຍເນາະ ປົກກະຕິເພິ່ນ ໂອ້ ໂອ້ ປານນັ້ນແທ້ບໍ່? ແຂງ ແຂງແທ້ ໂດຍ ປາໂຕ ຜ້າພັນເຂົ້າຢູ່ບໍ່ນະ? ຈ້ຳເອັນ ກິນ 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 ໄປຕິບເຂົ້າຕົວນີ້ກະ ຜູ້ລະຕິບໂລດ ກິນ ກິນ ກິນເລີຍ ກິນເລີຍ ຊິປ້ອນກັນລະບາດນີ້ ໃຫ້ລາວກິນໂລດ ລາວມັກຕົວໃດ ມັກຕົວໃດກໍກິນ ກິນແລ້ວ ກິນແລ້ວກໍກິນຢາລູກ ອົດກິນເດີ ບໍ່ຢາກກໍອົດກິນເດີ ສອງສາມຄຳກໍຍິ່ງດີ ກິນ ກິນ ເຈົ້າກໍໄດ້ກິນ ເຈົ້າກິນຢາເມື່ອກີ້ນີ້ ເຈົ້າຕ້ອງກິນເຂົ້າ ເຈົ້າບໍ່ກິນຢາຮ້ອນທ້ອງ ມັນກັດກະເພາະເຈົ້າໄດ໋ ໂອເຄ ເອົາກິນອັນນ້ອງລິນດາ ກິນນຳນ້ອງໆ ບໍ່ຢາກນະ ອ້າວ ເຮັດແລ້ວບາດນີ້ ເຈົ້າກິນເຂົ້າກັບຫຍັງຊະ? ບໍ່ໄດ້ກິນຫຍັງ ແລ້ວ ຍັງບໍ່ຢາກ ຍັງບໍ່ຫິວ ອໍ ຍັງບໍ່ຫິວ ບໍ່ເປັນຫຍັງ ເອົາໄວ້ ເອົາໄວ້ໃຫ້ເຈົ້າອີກ ເຈົ້າແບ່ງໄວ້ໂລດສອງໄມ້ ບໍ່ເປັນຫຍັງ ໄມ້ໜຶ່ງ ໄມ້ໜຶ່ງກໍໄດ້ ເອົາ ໂອເຄ ແບ່ງໄວ້ໃສ່ຖົງຢາງໄວ້ ກິນ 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 ກິນເຂົ້າແລ້ວກໍກິນຢາ ກິນເຂົ້າແລ້ວກໍແຕ່ງຢາໃຫ້ນ້ອງກິນເດີ ນີ້ແຫຼະ ໂອເຄ ທາງອັນ ບ່າວບາວກໍຊິກັບກ່ອນບັດນີ້ ໂດຍ ນີ້ແຫຼະ ມື້ອື່ນເຊົ້າພໍ້ກັນໃໝ່ເນາະ ໂດຍ ພຸ້ນແຫຼະ ສອງສາມມື້ທາງປ້າເພິ່ນກໍຊິມາ ພີ່ນ້ອງເນາະ ໂດຍ ໂອເຄ ໂອເຄ ເອົາ ສະບາຍດີ ສະບາຍດີ ສູ່ຜູ້ສູ່ຄົນ ໂດຍ ໂດຍ ໄປບາດນີ້ ພີ່ນ້ອງ.